ອ້າວ ເສັດຮຽບຮ້ອຍເນາະ ມື້ນີ້ເນາະ ກຳລັງກັບເນາະ ມື້ນີ້ເນາະ ກຳລັງກັບບ້ານມື້ນີ້. ລ່າສຸດທັງສີ່ຄົນທີ່ເລັດລອດອອກມາຈາກຖ້ຳຮ່ວມກັນກັບທ້າວພູຜາ ເຂົາເຈົ້າຕັດສິນໃຈໄປບວດຢູ່ທີ່ເມືອງອະນຸວົງເນາະ. ມາໃນມື້ວານນີ້ຕອນບ່າຍໆ ເຂົາເຈົ້າກໍໄດ້ລາສິກຂາອອກມາເປັນທີ່ຮຽບຮ້ອຍແລ້ວ ທ່າມກາງປະຊາຊົນ ແລະ ພໍ່ແມ່ພີ່ນ້ອງພາກັນທຳພິທີຜູກຄໍຕໍ່ແຂນໃຫ້ກັບສີ່ຄົນນີ້. ຫຼັງຈາກນັ້ນເຂົາເຈົ້າກໍກາບລາພະອາຈານ ແລ້ວກໍພ້ອມທີ່ຈະເດີນທາງກັບໄປສູ່ເຮືອນຊານບ້ານຊ່ອງຂອງຕົນເອງ. ທ່ານຜູ້ຊົມເນາະ ຖ້າຜູ້ໃດຕິດຕາມເລື່ອງລາວຂອງລ່ອງແຈ້ງນີ້ ຖ້າຫາກວ່າພວກເຮົາເອົາໄປສ້າງໜັງນີ້ ໜ້າຈະໄດ້ໜັງເລື່ອງຍາວເລື່ອງໜຶ່ງໂລດແຫຼະທ່ານຜູ້ຊົມ. ແຕ່ວ່າກໍໄດ້ຍິນທາງກູ້ໄພໄທເພິ່ນເກີ່ນໆອອກມາແລ້ວໃດ໋ ມີຫຼາຍຄົນຕິດຕໍ່ເຂົ້າມາຕອນທີ່ກຳລັງປະຕິບັດງານໄດ້ປະມານທີ່ 4-5 ມື້ນະ ມີຄົນຕິດຕໍ່ເຂົ້າມາບອກວ່າ ໂອ້ ຢາກໄດ້ເອົາໄປສ້າງໜົງສ້າງໜັງ ຄ້າຍໆຄື 13 ໝູປົ່ງ 13 ໝູປ່າ ຕ່າງໆນານາຫັ້ນແຫຼະ. ແຕ່ວ່າເພິ່ນກະໃຫ້ຄຳຕອບບໍ່ໄດ້ ເພາະວ່າອັນນີ້ມັນເປັນລິຂະສິດຂອງທາງເມືອງ ຂອງທາງແຂວງໄຊສົມບູນເຂົາເນາະ. ມັນມີເລື່ອງລາວຫຼາຍວັກຫຼາຍຕອນແນ່ ເອົາໄປສ້າງນີ້ບໍ່ຈຳເປັນຕ້ອງສ້າງເລື່ອງດຽວ ເອົາໄປສ້າງຫຼາຍໆເລື່ອງໂລດ. ເລື່ອງແລກນີ້ກໍເປັນເລື່ອງກູ້ໄພລາວຕິດຕໍ່ໄປທາງກູ້ໄພໄທ ແລ້ວກໍເຫດການຄວາມຫຍຸ້ງຍາກກ່ອນກູ້ໄພໄທຈະມາຮອດ ອັນນ່າ ເມືອງລ່ອງແຈ້ງເນາະ ແລ້ວກໍຄົ້ນຫາໄປ ຄົ້ນຫາມັນເຈີຫ້າຄົນ. ຫຼັງຈາກນັ້ນກະ ຫຼັງຈາກຄົ້ນຫາເຈີຫ້າຄົນ ແລ້ວກໍເປັນພາກຕໍ່ໄປ ເຮັດເປັນພະຍາຍາມທີ່ຈະຄົ້ນຫາສອງຄົນຫັ້ນ ພາກຕໍ່. ບັດພາກຕໍ່ມາກະ ທັງພູຜາໜີລົງມາບວດຢູ່ວຽງຈັນ ທັງສີ່ຄົນກໍໄປບວດຢູ່ທາງໄຊສົມບູນ ໄດ້ປະມານສີ່ຫ້າພາກພຸ້ນໃດ໋ທຸກຄົນເອີຍ. ຄັນເຮັດເປັນໜັງກໍໄດ້ ເລື່ອງເລົ່າ ເລື່ອງລາວຕ່າງໆນີ້ ມັນເໝືອນກັບວ່ານະວະນິຍາຍຖືກແຕ່ງຂຶ້ນພຸ້ນນະ ເຫດການທີ່ມັນເກີດຂຶ້ນຄັ້ງນີ້ເນາະທ່ານຜູ້ຊົມ. ອັນສຳລັບສີ່ຄົນນີ້ ເຂົາເຈົ້າກະຫຼັງຈາກບວດແລ້ວ ຫຼາຍຄົນກະມີຄຳຖາມຢູ່ ເປັນຫຍັງຄືບໍ່ໃຫ້ເຂົາເຈົ້າມາເປັນອາສາສະໝັກ ຫຼືວ່າມາຫາວຽກເຮັດງານທຳຢູ່ທາງຝັ່ງໄທ? ເຂົາເຈົ້າຊິໄປຫາຢູ່ຫາກິນຢູ່ໃສເນາະ? ຈະຢູ່ຈັ່ງໃດ? ຈະໄປຈັ່ງໃດເນາະ? ຫຼາຍຄົນກໍຕັ້ງຄຳຖາມຢູ່ເນາະ. ອັນນີ້ຕາມທີ່ຂ້ອຍເບິ່ງທັງສີ່ຄົນນີ້ ຕາມທີ່ເບິ່ງແລ້ວກະ ເຂົາເຈົ້າໜ້າຈະຫາຢູ່ຫາກິນຢູ່ຝັ່ງລາວນີ້ແຫຼະ ຕາມທີ່ເບິ່ງເນາະທ່ານຜູ້ຊົມເນາະ. ເພາະວ່າແຕ່ລະຄົນນີ້ ສ່ວນໃຫຍ່ຄົນຕິດຖ້ຳນີ້ ຂ້ອຍໄປເບິ່ງນີ້ກໍເປັນຊ່າງຕັດຜົມໝົດໃດ໋ ຊ່າງຕັດຜົມ. ບາງຄົນກໍເຮັດວຽກຢູ່ພູບອກພູເບ້ຍ ເຊິ່ງວຽກຢູ່ແຖວນີ້ຖາມວ່າຫາຍາກບໍ່? ກໍບໍ່ຍາກໃດ໋ ບໍ່ຍາກ ເພາະວ່າຢູ່ເຂດເຂົາເຈົ້າຢູ່ນີ້ມັນມີບໍລິສັດຂຸດຄົ້ນທອງຄຳນີ້ຫຼາຍ ເຊິ່ງເປັນບໍລິສັດເບີຕົ້ນໆຂອງລາວເລີຍ ໃຫຍ່ທີ່ສຸດໃນລາວກໍຢູ່ນີ້ ຫ່າງຈາກໝູ່ບ້ານເຂົາເຈົ້າໄປບໍ່ຮອດ 10 ກິໂລແມັດຊ້ຳເນາະ ປະມານ 5-6 ກິໂລແມັດບໍທຸກຄົນເອີຍ ກໍແມ່ນເຂດນັ້ນແລ້ວ. ເພາະສະນັ້ນແລ້ວ ອີກຢ່າງກໍເຂົາເຈົ້າເປັນຜູ້ທີ່ຕິດຖ້ຳ ເຂົາເຈົ້າຄົງຈະບໍ່ໄປຮຽນກູ້ພໍກູ້ໄພ ຫຼືວ່າຈັ່ງໃດທ່ານຜູ້ຊົມເນາະ. ຄົນທີ່ໄປຮຽນກູ້ໄພນີ້ ຄົນທີ່ເປັນອາສາສະໝັກ ໄດ້ຄຸກຄີ ໄດ້ເຫັນເລື່ອງລາວຄວາມທຸກຄວາມຍາກ ເຂົາເຈົ້າຈຶ່ງຕັດສິນໃຈໄປ. ມາສັງເກດເບິ່ງພູຜາບໍ? ພູຜາກໍບໍ່ເຫັນແລ່ນເອກະສານປານນີ້ເທື່ອ ຫຼືວ່າເພິ່ນຍັງບໍ່ທັນມີເງິນມີຄຳບໍ? ອັນນີ້ກໍບໍ່ແນ່ໃຈເນາະທ່ານຜູ້ຊົມເນາະ ອັນນີ້ກໍບໍ່ແນ່ໃຈ ເພາະວ່າພູຜານີ້ໄດ້ຍິນວ່າອາຈານຕິງລີຊິເອົາໄປຢູ່ນຳຢູ່ ລະໄດ້ສີ່ຄົນນີ້ແທ້ ກະບໍ່ໝັ້ນໃຈທ່ານຜູ້ຊົມເອີຍ. ບໍ່ໝັ້ນໃຈວ່າເຂົາເຈົ້າຊິໄປຢູ່ທາງຝັ່ງໄທບໍ່. ເຫັນເຂົາເຈົ້າສຶກອອກມາແລ້ວ ເຂົາເຈົ້າກໍໂພສບອກວ່າ ພ້ອມທີ່ຈະອອກໄປຊອກຢູ່ຫາກິນອີ່ຫຍັງຈັກຢ່າງນີ້ແຫຼະທ່ານຜູ້ຊົມ. ເອົ້າ ລາຍລະອຽດຂ້ອຍມີຄລິບສັ້ນໆ ວິນາທີທີ່ທາງວັດ ແລະ ພໍ່ແມ່ປະຊາຊົນພາກັນຮ່ວມແຮງຮ່ວມໃຈທຳພິທີບາສີສູ່ຂວັນຜູກຄໍຕໍ່ແຂນໃຫ້ທັງສີ່ຄົນນີ້ທີ່ສຶກອອກມາແລ້ວເນາະ. ແລ້ວກະຫຼັງຈາກນັ້ນເຂົາເຈົ້າກໍມາກົ້ມກາບພະອາຈານ ກາບລາ. ຫຼັງຈາກນັ້ນກໍໄປເກັບເຄື່ອງເກັບຂອງຢູ່ທີ່ຫ້ອງຢູ່ຫ້ອງນອນຕອນທີ່ຕົນເອງກຳລັງບວດຢູ່. ເຫດການຈະເປັນແນວໃດ ໃຫ້ທຸກຄົນໄປຊົມພາບບັນຍາກາດເຫຼົ່ານີ້ນຳກັນ. ກຳລັງກັບເນາະ ນີ້ເນາະ ກຳລັງກັບບ້ານວັນນີ້ນະ ກັບໄປສູ່ວຽກສູ່ງານຕໍ່ ພີ່ນ້ອງເອີຍ. ເຫັນບໍ່ FC ແຟນຄລັບ ກະບໍ່ຄິດບໍ່ຝັນວ່າເນາະ ເຂົາເຈົ້າຈະບວດໄດ້ ແຕ່ວ່າຄວາມຈິງແລ້ວເຂົາເຈົ້າເປັນຊົນເຜົ່າໄທດຳ ໄທແດງແຫຼະ ຄັນບໍ່ແມ່ນໄທດຳກະໄທແດງ. ຄວາມຈິງໄທດຳກັບໄທແດງກະຄັນອີງຕາມສາສະໜາເດີມແລ້ວກະບວດບໍ່ໄດ້ໄດ໋ ບວດບໍ່ໄດ້. ພວກເຮົາຖືສາສະໜາຜີ ເຊິ່ງຂ້ອຍກະເປັນໄທດຳເຊັ່ນດຽວກັນ ກະທຸກມື້ນີ້ຍັງຖືສາສະໜາຜີ ແລ້ວກະສາສະໜາພາມຢູ່. ອັນຜູກຄໍຕໍ່ແຂນນີ້ເປັນສາສະໜາພາມ ອັນເລື່ອງຜີສາງນາງໄມ້ເຈັບເປັນເຫັນອຸ່ນນີ້ກະລົ້ມໝູ ລົ້ມເປັດ ລົ້ມໄກ່ ເອົາໄປບູຊົມບູຊາ ຄັນສຸດບໍ່ດີແລ້ວຈຶ່ງໄປໂຮງໝໍໄດ໋. ເຊິ່ງໄທດຳໄທແດງປະເພນີອັນດຽວກັນ ແຕ່ເຂົາເຈົ້າກໍຕັດສິນໃຈບວດ ເພາະວ່າຫຍັງ? ເພາະຊີວິດຂອງຕົນເອງນີ້ລອດອອກມາຈາກຖ້ຳ ສ່ຳກັບໄດ້ຊີວິດໃໝ່. ແລ້ວມັນອາດຈະມີເລື່ອງລາວຄວາມເຊື່ອເລື່ອງພະພຸດທະສາສະໜາ ຕອນທີ່ເຂົາເຈົ້າຢູ່ທາງດ້ານໃນຫັ້ນ ຈຶ່ງເຮັດໃຫ້ເຂົາເຈົ້າຕັດສິນໃຈເລືອກເດີນເສັ້ນທາງພະພຸດ ພະທຳ ພະສົງນີ້ນະ ທ່ານຜູ້ຊົມເນາະ. ເຮົາກໍມາຕິດຕາມຕໍ່ໄປເດີ FC ແຟນຄລັບທັງລາວ ແລະກະໄທ ວ່າສີ່ຄົນນີ້ຈະຕັດສິນໃຈຈັ່ງໃດ? ຈະໄປຊອກຢູ່ຫາກິນຕາມທຳມະຊາດຄືເກົ່າ ຫຼືຈະໄປຊອກວຽກເຮັດງານທຳແບບເປັນຫຼັກເປັນແຫຼ່ງ ມີເງິນເດືອນກິນ ຫຼືວ່າຈະມາຮຽນເປັນກູ້ໄພຢູ່ທາງຝັ່ງໄທ ຫຼືຈະມາຊອກວຽກເຮັດງານທຳຢູ່ທາງຝັ່ງໄທ ກໍໃຫ້ທຸກຄົນກົດໄລ້ ກົດແຊ ກົດຕິດຕາມຊ່ອງນີ້ເອົາໄວ້. ທີ່ສຳຄັນຢ່າກົດຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ຂ້ອຍແດ່ຈັກເລັກຈັກນ້ອຍເນາະ. ຜູ້ໃດມີຄຳຄິດຄຳເຫັນແນວໃດຕໍ່ເຫດການນີ້ ຕໍ່ສີ່ຄົນນີ້ ກໍສາມາດສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ ຂໍກາບລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.